ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ. ມື້ນີ້ພາມາເບິ່ງນ້ຳ ນ້ຳຂຶ້ນອີກແລ້ວຊຸມເຈົ້າເອີຍ. ໂອ້ ນ້ຳຂຶ້ນຊິຮອດເຮືອນແລ້ວພຸ້ນ. ຝົນຕົກສອງມື້ ຕົກລິນສອງມື້ ນ້ຳຊິຂຶ້ນຮອດເຮືອນແຫຼະ ຂຶ້ນຮອດຫົວເຮືອນເດ້ນີ້ ຊິຍ່າງຂຶ້ນນີ້ ນີ້ເຮືອນນີ້ ນີ້ ອັນນີ້ກຳແພງເຮືອນນີ້ກໍໄດ້. ເບິ່ງນ້ຳຂຶ້ນມາ ຊິຍາກຫຍັງ ຄຸງຫົວຫ້ອງນ້ຳ ມັບ ຫັ້ນເດ ນ້ຳ ຝົນຕົກໜັກໆ ອີກແລ້ວໂຢ. ສາວເອີຍ ເຮືອນເຈົ້ານັ້ນເດີ ຍົກຂຶ້ນເດີ ເອົາເຄນມາຍົກຂຶ້ນພຸ້ນ ຢູ່ເທິງຟ້າພຸ້ນ ບໍ່ຍົກຂຶ້ນນ້ຳຖ້ວມອີກເດ້ນີ້. ວ່າເຮັດສູງຢູ່ເຮືອນກໍໄດ້ ໂຄນຂຶ້ນກໍມັກສູງໆ ນ້ຳກໍຍັງຊິຂຶ້ນມາຫາຢູ່ພຸ້ນ. ຕົກລິນນີ້ ມື້ນີ້ ມື້ອື່ນນະ ຮອດເຮືອນມັບເລີຍພຸ້ນນະ. ອັນນີ້ຄືທາງຫຼັງເຮືອນເດ້ນີ້ ທາງຫຼັງເຮືອນ. ກ້ອນອິດກະຍັງກະຢາຍຢູ່ ບໍ່ທັນເກັບຂຶ້ນໃຫ້ ບໍ່ທັນມີເວລາຊ້ຳ. ພຸ້ນ ອັນນີ້ເຮືອນອີ່ຕາມໄຟ ເຂົ້າລາວກໍຍັງເຫຼືອໄຮ່ດຽວ ເຫຼືອໄຮ່ດຽວ ລຽນລົງໄປທາງໃຕ້ພຸ້ນແຫຼະ. ຄັນແມ່ນນ້ຳຖ້ວມເບິດກໍໄດ້ກິນແຕ່ເທົ່ານີ້ແຫຼະ ເຂົ້າກໍໄດ້. ນ້ຳຖ້ວມໝົດແຫຼະ ນາຊິມີພຽງ ພຸ້ນ ຂາວເມືອກນ້ຳ. ດຽວຊິພາໄປເບິ່ງທາງຂ້າງກັບທາງໜ້າເຮືອນເດີ. ມາ ອັນນີ້ຂ້ອຍກໍມາຢູ່ທາງຫຼັງເຮືອນແລ້ວເດີ ທາງຂ້າງເຮືອນ ຂ້າງເຮືອນທາງເໜືອນີ້. ອັນນີ້ຫົວຫ້ອງນ້ຳ ອັນນີ້ນ້ຳຂຶ້ນມາຮອດພີ້ແລ້ວແນ່ ພີ້. ເຂົ້າຍັງເຫຼືອໄຮ່ດຽວ ນ້ຳບໍ່ຖ້ວມ ທີ່ເຫຼືອກໍຖ້ວມເບິດພຸ້ນ ຈົມມັບຢູ່ໃຕ້ນ້ຳເບິດ ເຂົ້າກໍໄດ້. ເຮືອນໃນຫານີ້ເລກຳແພງເດ້ ນ້ຳບໍ່ໄຖ ບໍ່ທັນເຂົ້າເດ້ນີ້. ໄປ ບາດນີ້ດຽວຊິພາໄປເບິ່ງຢູ່ໃນທາງຫຼວງບາດນີ້. ນີ້ ອັນນີ້ແມ່ນທາງຫຼວງເນາະ ນີ້ ນ້ຳຢູ່ນີ້ເດ້ ນ້ຳຢູ່ລະດັບນີ້ແຫຼະ. ອັນນີ້ທາງຫຼວງ ນ້ຳໄຫຼມາແຕ່ໃນບ້ານ. ຝົນຕົກກໍໄຫຼລົງມາ ນ້ຳໄຫຼມາແຕ່ໃນບ້ານພຸ້ນ. ຕົກແປັບດຽວເດ້ ນ້ຳບຶ້ງຂຶ້ນເລີຍເດ້. ມາຢູ່ທາງຫຼັງເຮືອນຄືເກົ່າເດີທຸກຄົນເດີ ບາດນີ້ເດີ ກໍຊິປະມານນີ້ເນາະ. ຝົນຕົກແຫຼະ ນ້ຳຂຶ້ນໂລດ ຕົກໜ້ອຍໜຶ່ງກໍຂຶ້ນ ຕົກຫຼາຍກໍຂຶ້ນນ້ຳນະ ເພາະວ່າບຶ້ງມັນຕື້ນເນາະ. ຕໍ່ໄປນີ້ ສາວໆນີ້ຢ້ານໄດ້ຍົກເຮືອນຂຶ້ນຢູ່ ຕໍ່ຂຶ້ນຈັກ 20 ແມັດນີ້ ຫາເງິນຫຼາຍເດີ. ປະມານນີ້ແຫຼະ ດຽວນ້ຳຂຶ້ນນ້ຳລົງ ດຽວຊິອັບເດດໃຫ້ເບິ່ງໃໝ່ເນາະ. ດຽວໄວ້ເຈີກັນຄລິບໜ້າ ຄລິບນີ້ຂໍລາໄປກ່ອນ ສະບາຍດີ.